ດັ່ງທີ່ພວກເຮົາຮູ້ກັນແລ້ວວ່າ ຫຼາຍປະເທດກໍໄດ້ມີການນຳໃຊ້ນະໂຍບາຍຕ່າງໆ ໃນການດຶງດູດການລົງທຶນຕ່າງປະເທດ ທີ່ເຮົາເອີ້ນວ່າ FDI ເພື່ອຊຸກຍູ້ການເຕີບໂຕຂອງເສດຖະກິດ. ພວກເຮົາຊິເຫັນໄດ້ວ່າຫຼາຍໆປະເທດກໍໄດ້ນຳໃຊ້ມາດຕະການເນາະ ຫຼືວ່ານະໂຍບາຍຍົກເວັ້ນທາງດ້ານພາສີອາກອນ ເພື່ອວ່າເປັນການດຶງດູດເນາະ ໃຫ້ນັກລົງທຶນເຂົ້າມາສູ່ການດຳເນີນການທຸລະກິດຢູ່ໃນປະເທດດັ່ງກ່າວຫັ້ນ. ເຖິງໃດກໍຕາມ, ນະໂຍບາຍດັ່ງກ່າວມັນກໍມີຂໍ້ໄດ້ຂໍ້ເສຍສຳຄັນ ແລະກໍແມ່ນພວກເຮົາເຫັນວ່າໃນທົ່ວໂລກນີ້ ຊິເຫັນວ່າພວກເຮົາມີການສູນເສຍຈາກການຍົກເວັ້ນນີ້ປະມານ 4% ຂອງ GDP ໃນ GDP ຂອງໂລກ. ສະນັ້ນອັນນີ້ກໍຄິດວ່າເປັນອັນໜຶ່ງທີ່ພວກເຮົາຕ້ອງໄດ້ມາເບິ່ງວ່ານະໂຍບາຍທີ່ພວກເຮົາໃຫ້ທາງດ້ານການຍົກເວັ້ນດ້ານພາສີອາກອນຫັ້ນ ມັນຈະມີອັນໃດທີ່ສາມາດຊຸກຍູ້ເສດຖະກິດ ອັນໃດທີ່ຈະມີການສູນເສຍໃຫ້ໃນພາກລັດຖະບານ. ສະນັ້ນພວກເຮົາຕ້ອງໄດ້ມີເຄື່ອງມືໃນການຕິດຕາມ ແລະ ປະເມີນໃນຕົວຈິງ. Tax expenditure is a very important issue in Laos, as in many other countries in the world, and this is what this workshop is about, contributing and helping the government in Laos to better understand their tax expenditure regimes and ideally reform them so that they work as expected. It's promising to see colleagues from different departments and institutions within the government. We often talk to or speak to the people at the tax administration and the Ministry of Finance only. And here I was positively surprised to see other colleagues from, again, line ministries, the investment or industrial promotion agency. So that's good. It's a good first step. ຖ້າເວົ້າເຖິງສຳລັບ ສປປ ລາວ ຂອງພວກເຮົາ, ການນຳໃຊ້ເຄື່ອງມືໃນການຕິດຕາມເນາະ, ໃນການສ້າງຫຼັກຖານດ້ານນະໂຍບາຍ, ໂດຍສະເພາະໃນການສ້າງບົດລາຍງານການວິເຄາະວິໄຈການສູນເສຍດ້ານພາສີອາກອນ, ເຫັນວ່າແມ່ນສິ່ງທີ່ສຳຄັນຫຼາຍສຳລັບ ສປປ ລາວ ເພື່ອວ່າພວກເຮົາເຮັດແນວໃດ ພວກເຮົາຊິສາມາດຕີລາຄາໄດ້ເຖິງມູນຄ່າການສູນເສຍລາຍຮັບຈາກງົບປະມານ ຈາກການຍົກເວັ້ນ ຫຼືວ່າການໃຫ້ນະໂຍບາຍທາງດ້ານພາສີອາກອນໃນໄລຍະຜ່ານມາຂອງພວກເຮົາ, ໂດຍສະເພາະຢູ່ໃນໂຄງການລົງທຶນຂະໜາດໃຫຍ່ເນາະ, ໂຄງການສຳປະທານຂະໜາດໃຫຍ່ໃນ ສປປ ລາວ. ສະນັ້ນສິ່ງດັ່ງກ່າວນີ້ ພວກເຮົາກໍຊິສາມາດຊອກຮູ້ໄດ້ວ່ານະໂຍບາຍໃນຕໍ່ໜ້າຂອງພວກເຮົາ ໂດຍສະເພາະນະໂຍບາຍສົ່ງເສີມການລົງທຶນ, ການສ້າງເຮັດວຽກງານທຳ, ການສົ່ງເສີມການຂະຫຍາຍຕົວເສດຖະກິດໃນຕໍ່ໜ້າ, ເຮົາຈະມີນະໂຍບາຍອັນໃດຕື່ມ ເພື່ອຈະຊຸກຍູ້ໃຫ້ມັນມີປະສິດທິຜົນທາງດ້ານເສດຖະກິດຫຼາຍຂຶ້ນ. With the work that we have started here in Laos, our focus is not just on producing a tax expenditure report. Our focus is very much on building national capacity, and this means training government officials to be able to collect and analyze the data on a regular basis and to produce tax expenditure reports and evaluate tax incentives for decision making. Better data leads to better decision making. New Zealand is proud to support Lao PDR's efforts to improve transparency and fiscal management. Tax expenditure analysis is an essential tool for ensuring that incentives deliver real benefits. We are committed to working together with the Ministry of Finance and UNDP as Laos strengthens its tax expenditure framework.